າຍດີ, ຂ້າພະເຈົ້າຊື່ ເຂນມັນ ເທວາ, ຜູ້ກໍ່ຕັ້ງບໍລິສັດ KP ເທວາ ຈຳກັດ, ດຳເນີນກິດຈະການດ້ານການກະເສດຄົບວົງຈອນ. ຂ້າພະເຈົ້າເປັນປະຊາຊົນລາວ ຊົນເຜົ່າເໝືອຍ, ພວກເຮົາເອີ້ນໄທເຮົາວ່າເປັນໄຕແທງ. ພວກເຮົາເປັນຊົນເຜົ່າກຸ່ມນ້ອຍໆໃນປະເທດລາວ ທີ່ອາໄສຢູ່ໃນເຂດພູດອຍຊົນນະບົດ ເມືອງຄຳເກີດ, ເມືອງວຽງທອງ, ແຂວງບໍລິຄຳໄຊ, ເຮັດອາຊີບດ້ານການກະສິກຳ, ການກະເສດ, ປູກຝັງລ້ຽງສັດ, ເຮັດໄຮ່ເຮັດນາ, ເຮັດສວນ, ເຊັ່ນດຽວກັນກັບປະຊາຊົນສ່ວນໃຫຍ່ໃນປະເທດລາວເຮົາ ທີ່ດຳລົງຊີວິດໂດຍການຍຶດຖືອາຊີບກະສິກຳ, ການກະເສດ. ຂ້າພະເຈົ້າໄດ້ສັງເກດເຫັນຫຼາຍໆດ້ານໃນປະເທດລາວເຮົາ ມີການພັດທະນາ, ບໍ່ວ່າຈະເປັນທາງດ້ານທຸລະກິດ, ເສດຖະກິດ, ດ້ານກິລາ, ດ້ານການສຶກສາການຮຽນ, ດ້ານຄວາມບັນເທີງ, ສື່ຂ່າວສານຕ່າງໆ ມີການພັດທະນາໄປຫຼາຍ. ແຕ່ດ້ານການກະສິກຳ, ການກະເສດໃນລາວເຮົາແມ່ນຍັງລ້າຫຼັງຫຼາຍ. ອາຊີບດ້ານການກະເສດ, ການກະສິກຳ ເປັນອາຊີບທີ່ພໍ່ແມ່ພີ່ນ້ອງປະຊາຊົນລາວສ່ວນໃຫຍ່ຍຶດຖືເປັນອາຊີບຫຼັກເພື່ອດຳລົງຊີວິດ, ແຕ່ດ້ານນີ້ຍັງບໍ່ມີການພັດທະນາ, ຍັງລ້າຫຼັງຫຼາຍ ທຽບໃສ່ຫຼາຍໆປະເທດ ຫຼື ຫຼາຍໆສາຂາອາຊີບ. ຂ້າພະເຈົ້າຈຶ່ງກໍ່ຕັ້ງບໍລິສັດ KP ເທວາ ຈຳກັດຂຶ້ນມາ ເພື່ອຄວາມຫວັງທີ່ຈະເຮັດການປະຕິຮູບພັດທະນາດ້ານການກະສິກຳ, ການກະເສດໃນປະເທດລາວເຮົາໃຫ້ພັດທະນາ ເພື່ອຊ່ວຍເຫຼືອສົ່ງເສີມຊຸກຍູ້ໃຫ້ປະຊາຊົນລາວຊາວກະສິກຳຜູ້ທຸກຍາກ ໃຫ້ມີພືດທີ່ສະໜອງພາຍໃນປະເທດຢ່າງພຽງພໍ ແລະ ສັນຫາພືດທີ່ຕ່າງປະເທດມີຄວາມຕ້ອງການສູງ ມາສົ່ງເສີມຊຸກຍູ້ໃຫ້ປະຊາຊົນລາວຊາວກະສິກຳເຮົາປູກ. ໃນປັດຈຸບັນ, ສິນຄ້າການກະເສດທີ່ສາມາດສົ່ງອອກໄດ້ຍັງມີຈຳກັດ. ປີນີ້ມັນຕົ້ນມີລາຄາຕົກຕ່ຳ ເຮັດໃຫ້ປະຊາຊົນລາວເຮົາເດືອດຮ້ອນເປັນຈຳນວນຫຼາຍ. ນອກຈາກດ້ານການກະສິກຳ, ການກະເສດແລ້ວ, ຂ້າພະເຈົ້າຍັງມີຄວາມຕັ້ງໃຈຂະຫຍາຍທຸລະກິດດ້ານອື່ນໆ. ໃນປັດຈຸບັນ, ຂ້າພະເຈົ້າໄດ້ສຶກສາທົດລອງການຂາຍສິນຄ້າໝາກໄມ້ ເພື່ອທົດລອງການຕະຫຼາດ, ເພື່ອສຳພາດເຖິງບັນຫາຫຼາຍໆດ້ານ ທີ່ຈະຫາທາງແກ້ໄຂ ຊ່ວຍເຫຼືອປະຊາຊົນລາວ. ຂ້າພະເຈົ້າຍັງມີຄວາມຕັ້ງໃຈທີ່ຈະຂະຫຍາຍລົດເດໃນລັກສະນະແບບນີ້ໃຫ້ກະຈາຍທົ່ວທຸກແຂວງ, ທຸກເມືອງຕາມຄວາມເປັນໄປໄດ້ ເພື່ອກະຈາຍສິນຄ້າ, ຊ່ວຍຊາວກະສິກຳຄວບຄຸມລາຄາສິນຄ້າການກະເສດ, ການກະສິກຳໃຫ້ເປັນກາງ ເພື່ອຫຼຸດຄ່າຄອງຊີບ, ຊ່ວຍປະຊາຊົນລາວ. ຂ້າພະເຈົ້າມີຄວາມຮູ້ພື້ນຖານດ້ານການກະເສດ ແລະ ຍັງມີຄວາມຮູ້ໃນດ້ານອື່ນໆ, ຈຶ່ງຢາກໃຊ້ຄວາມຮູ້ທີ່ມີຊ່ວຍເຫຼືອສັງຄົມລາວ, ຢາກມີສ່ວນຮ່ວມໃນການພັດທະນາປະເທດລາວເຮົາໃນຖານະປະຊາຊົນລາວຜູ້ໜຶ່ງ. ແຕ່ເນື່ອງຈາກຂ້າພະເຈົ້າເປັນພຽງຊາວກະສິກຳຢູ່ເຂດຊົນນະບົດພູດອຍ, ຫາກິນແບບສຸດຈະລິດ, ຈຶ່ງມີເງິນທຶນບໍ່ຫຼາຍ. ບໍລິສັດ KP ເທວາ ຈຳກັດ ຈຶ່ງມີງົບປະມານ ຫຼື ເງິນທຶນບໍ່ຫຼາຍ. ຂ້າພະເຈົ້າຢາກຂໍຮຽກຮ້ອງຂໍໂອກາດ, ຂໍລະດົມທຶນຈາກເສດຖີ, ຈາກນັກທຸລະກິດ, ນັກລົງທຶນ ຫຼື ອົງກອນ, ບໍລິສັດ ພາຍໃນປະເທດລາວ ຫຼື ຕ່າງປະເທດ ໃນຮູບແບບຫຸ້ນສ່ວນ, ເຊິ່ງປະຊາຊົນລາວເຮົາສ່ວນຫຼາຍບໍ່ເຂົ້າໃຈການລະດົມທຶນ. ຂ້າພະເຈົ້າຈະອະທິບາຍໃຫ້ທຸກຄົນຟັງ. ບໍລິສັດເຟສບຸກທີ່ທຸກຄົນທົ່ວໂລກຮູ້ຈັກ ແມ່ນກໍ່ຕັ້ງຂຶ້ນໂດຍນັກຮຽນ, ແຕ່ເນື່ອງຈາກການໃຫ້ໂອກາດຈາກເສດຖີ, ຈາກນັກທຸລະກິດ, ຈາກນັກລົງທຶນ ເຮັດໃຫ້ບໍລິສັດເຟສບຸກປະສົບຄວາມສຳເລັດດັ່ງທຸກມື້ນີ້. ທຸກຄົນຢາກເຂົ້າໃຈຫຼາຍຂຶ້ນ ໃຫ້ເຂົ້າໄປເບິ່ງຢູ່ລາຍການ Shark Tank Thailand ເຊິ່ງການລະດົມທຶນໃນຮູບແບບນີ້ ມັນຈະບໍ່ສົ່ງຜົນກະທົບຕໍ່ປະຊາຊົນທົ່ວໄປ ຄືກັບການແຊລູກໂສ້ ຫຼື call center ຕ່າງໆ. ຂ້າພະເຈົ້າເປັນຊົນເຜົ່າສ່ວນນ້ອຍໆຂອງປະເທດລາວເຮົາ, ແຕ່ຂ້າພະເຈົ້າມີຄວາມຕັ້ງໃຈທີ່ຈະຊ່ວຍເຫຼືອປະຊາຊົນລາວຜູ້ທຸກຍາກ. ປັດຈຸບັນນີ້ມີນັກລົງທຶນຕ່າງປະເທດທີ່ເຂົາເຫັນໂອກາດຢູ່ແຜ່ນດິນລາວເຮົາ, ເຂົາໄດ້ເຂົ້າມາລົງທຶນດ້ານການກະເສດ, ການກະສິກຳ ເ ປັນຈຳນວນຫຼາຍ. ອະນາຄົດອັນໄກຈະເຮັດໃຫ້ປະຊາຊົນລາວ, ຊາວກະສິກຳຜູ້ທີ່ທຸກຍາກບັນດາເຜົ່າ ເຮັດການກະເສດ, ການກະສິກຳໄດ້ຍາກຂຶ້ນເລື້ອຍໆ. ການປະຕິຮູບ, ການພັດທະນາດ້ານການກະເສດ, ການສົ່ງເສີມຊຸກຍູ້ການສ້າງຄວາມຮູ້ໃຫ້ແກ່ປະຊາຊົນລາວ, ຊາວກະສິກຳ ຈຶ່ງເປັນສິ່ງສຳຄັນ ແລະ ທີ່ສຳຄັນສຸດໆ ຂໍຮຽກຮ້ອງຂໍຄວາມຊ່ວຍເຫຼືອຈາກທຸກໆຄົນທີ່ຮັບຟັງຮັບຊົມຜ່ານໂລກໂຊຊຽວ. ຢູ່ ນະຂະນະນີ້ ຂ້າພະເຈົ້າເປັນປະຊາຊົນລາວ, ຊາວກະສິກຳ ຢູ່ເຂດຊົນນະບົດພູດອຍ, ເປັນຊົນເຜົ່າກຸ່ມນ້ອຍໆໃນປະເທດລາວເຮົາ ທີ່ຢາກປະສົບຄວາມສຳເລັດ, ລ່ຳລວຍ, ມີຊື່ສຽງ ເພື່ອຢາກຊ່ວຍເຫຼືອປະຊາຊົນລາວຜູ້ທີ່ທຸກຍາກແບບເປັນລະບົບ ແລະ ເປັນວົງກວ້າງ. ປັດຈຸບັນໂລກໂຊຊຽວມີຄວາມສຳຄັນຫຼາຍໃນທຸກໆດ້ານຂອງສັງຄົມມະນຸດເຮົາ, ຈຶ່ງຂໍຄວາມຊ່ວຍເຫຼືອຈາກທຸກໆຄົນ ໃຊ້ປາຍນິ້ວຜັກດັນຂ້າພະເຈົ້າ ແລະ ບໍລິສັດ KP ເທວາ ຈຳກັດ. ບາງຄົນໃຊ້ສຽງ ແລະ ຄວາມສາມາດຂອງຕົວເອງ ສື່ອອກເປັນບົດເພງຜ່ານໂລກໂຊຊຽວ ແລ້ວໃຫ້ຄົນຢູ່ໃນໂລກໂຊຊຽວຜັກດັນຊັບພອດ, ມີຍອດວິວເປັນ 10 ລ້ານ 100 ລ້ານ, ເຮັດໃຫ້ຕົວເອງປະສົບຄວາມສຳເລັດ, ລ່ຳລວຍ, ມີຊື່ສຽງ. ບາງຄົນໃຊ້ສຽງ ແລະ ຄວາມສາມາດຂອງຕົວເອງ ຕົວະຍົວະ, ຫຼອກລວງ, ສ້າງຄວາມໜ້າເຊື່ອຖື, ຫຼອກຂາຍສິນຄ້າຜ່ານໂລກໂຊຊຽວ ແລ້ວໃຫ້ຄົນໃນໂລກໂຊຊຽວຊັບພອດອຸດໜູນ ຈົນເຮັດໃຫ້ຕົວເອງປະສົບຄວາມສຳເລັດ, ລ່ຳລວຍ, ມີຊື່ສຽງ. ຂ້າພະເຈົ້າຢາກໃຊ້ສຽງ ແລະ ຄວາມສາມາດຂອງຕົວເອງ, ຢາກປະສົບຄວາມສຳເລັດ, ລ່ຳລວຍ, ມີຊື່ສຽງ ເພື່ອຊ່ວຍເຫຼືອປະຊາຊົນລາວ ຜູ້ທີ່ທຸກຍາກທຸກຊົນເຜົ່າໃຫ້ໄດ້ຫຼາຍທີ່ສຸດ, ຈຶ່ງຢາກຂໍໂອກາດຈາກທຸກໆຄົນໃນໂລກໂຊຊຽວ ຜັກດັນຊັບພອດ ເຮັດໃຫ້ຂ້າພະເຈົ້າມີຊື່ສຽງ. ຖ້າບໍ່ໄດ້ການຊັບພອດຜັກດັນຈາກຄົນໃນໂລກໂຊຊຽວ, ຂ້າພະເຈົ້າຈະບໍ່ສາມາດປະສົບຄວາມສຳເລັດຕາມຄວາມຕັ້ງໃຈໄດ້ແນ່ນອນ. ຂ້າພະເຈົ້າມີຄວາມເຊື່ອໝັ້ນວ່າຄົນລາວເຮົາທຸກຄົນ ບໍ່ແບ່ງແຍກເພດ ແລະ ຊົນຊັ້ນ, ບໍ່ແບ່ງແຍກຊົນເຜົ່າ, ຄົນລາວເຮົາມີຄວາມສາມັກຄີປອງດອງ, ຄົນລາວເຮົາທຸກໆຄົນມີນ້ຳໃຈ, ຢາກຊ່ວຍເຫຼືອສັງຄົມ, ຢາກຊ່ວຍເຫຼືອເພື່ອນມະນຸດ. ແຕ່ປັດຈຸບັນປະຊາຊົນລາວເຮົາສ່ວນໜຶ່ງຍັງບໍ່ທັນເຂົ້າໃຈເລິກເຊິ່ງເຖິງຄຳວ່າການຊ່ວຍເຫຼືອເຊິ່ງກັນແລະກັນ. ດັ່ງທີ່ຂ້າພະເຈົ້າໄດ້ໄປສຳພາດລູກຄ້າຫຼາຍໆຄົນຢູ່ໃນນະຄອນຫຼວງວຽງຈັນ, ເກືອບທຸກຄົນບອກວ່າຊື້ໝາກໄມ້ຍ້ອນຢາກກິນ, ມີໜ້ອຍຄົນທີ່ຊື້ຍ້ອນຢາກຊ່ວຍເຫຼືອ, ແຕ່ທຸກໆຄົນແມ່ນຢາກໃຫ້ລັດຖະບານ ແລະ ພາກສ່ວນທີ່ກ່ຽວຂ້ອງຊ່ວຍເຫຼືອ, ຊ່ວຍຫຼຸດຄ່າຄອງຊີບ. ຂໍຂອບໃຈທຸກໆທ່ານທີ່ຊັບພອດ ແລະ ຜັກດັນ. ຂໍໃຫ້ທຸກໆຄົນ ຈົ່ງພົບແຕ່ຄວາມໂຊກດີ. EP ນີ້ຂໍລາໄປກ່ອນ. ສະບາຍດີ.